ຈີນອມຊິມາມອບເງິນ 56 ລ້ານໃຫ້ກັບຜູ້ປະສົບໄພທີ່ຕິດຢູ່ໃນຖ້ຳ. ໂຕນີ້ນອມຈະເປັນຕາງໜ້າໃຫ້ກັບເອື້ອຍນ້ອຍ ເອື້ອຍນ້ອຍນີ້ເລີຍນີ້ ຕາງໜ້າໃຫ້ກັບເອື້ອຍນ້ອຍ. ຢາກີເມີກະມູລເອື້ອຍນ້ອຍ ບໍ່ແມ່ນກະມູລ ເມີແຮມ ແຮມນີ້ນະ ເມີລົງພື້ນທີ່ແລ້ວຕາງໜ້າຢູ່ ອັນບໍ່ເດ ຢາກີ ເດກົນລະ 8 ລ້ານ ກີ ຍົງ ເດກົນລະ 8 ລ້ານ ກີເດບາ ສູ້ໆ ຢາກີນອມໄດ້ສະໜັບສະໜູນ ດ້ວຍນ້ຳໃຈເອື້ອເຟື້ອ ມຸກຂອບເຈີ ກີເດບາ ອັນນີ້ເຖົ້າຢາກແກ່. ອັນນີ້ມອບເຄື່ອງລອບທີເທົ່າໃດລະເຮົານະ? ລອບທີສາມ ຄັນໄລ່ລວມນີ້ບໍ່ລອດສີ່ ຫຼື ໄລ່ແລ້ວ ເປັນນ້ຳ ເປັນເຂົ້າສານເຮົາກໍໄດ້ມອບແລ້ວ ແລະ ມື້ນີ້ວັນທີຫຍັງເກາະ? ມື້ນີ້ວັນທີ 29 ກໍຍັງມອບສົມທົບໃຫ້ຢູ່ທາງກູ້ໄພທາງເທິງ ແລະ ເຄື່ອງໂຕນີ້ແມ່ນຈະໄປຮອດກູ້ໄພຄົນໄທຢູ່ເທິງເລີຍໂຕນີ້ນະ. ໂອ້ຍ ໂອ້ຍ ຈັບກ້ອງກໍຢາກນອນຄືກັນເດ້. ສະແຄບ ໄປເລີຍ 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 ສູ້. ອັນຍັງຊິລົງອີກຢູ່ບໍ່? ຍັງຊິລົງຢູ່. ໂອ້ ໃສ່ເກຍໄປ. ພາມານຳໝູ່ເມືອ. ສູ້ເດີ ສູ້ເດີ ຂອບມົກຂອບໃຈເດີ ໃຫ້ນ້ອງເຮົາຊ່ອຍກັນ. ສະຫວັດດີຄັບ ສະບາຍດີພໍ່ແມ່ພີ່ນ້ອງສອງຝັ່ງໄທລາວ ພີ່ນ້ອງເອີຍ. ຜູ້ໃດກໍຄືຄົງຊິຈົດຈ່ອລໍຄອຍຄືບ່າວກ້ອງເນາະ ພີ່ນ້ອງເນາະ, ບໍ່ແມ່ນແຕ່ວ່າຄົນໄທຄົນລາວເນາະ ພີ່ນ້ອງເນາະ, ກັບເລື່ອງລາວທີ່ຄົນລາວທີ່ຕິດຢູ່ໃນຖ້ຳເນາະ ພີ່ນ້ອງເນາະ. ເຮົາກໍໄດ້ຕິດຕາມເບິ່ງຄົນທັງນອກ ຄົນທັງໃນ ຄົນຊັບພອດ ຄົນຊ່ວຍເຫຼືອ ແລ້ວກໍຄົນດຳນອກດຳນ້ຳ ທັງອາສາກູ້ໄພທັງໄທທັງລາວເຮົາເນາະ ພີ່ນ້ອງເນາະ, ເຮົາກໍໄດ້ຕິດຕາມເບິ່ງເລື່ອງລາວເກືອບທຸກຄົນເນາະ ພີ່ນ້ອງເນາະ ທີ່ຢູ່ໃນສື່ໂຊຊຽວເນາະ ພີ່ນ້ອງເນາະ. ເຮົາເບິ່ງເນັດໄອດອນນະ ຄົນລາວເຮົາ ອິນຟູຄົນລາວເຮົາເນາະ ພີ່ນ້ອງເນາະ ທີ່ເຮົາເຫັນຫຼັກໆເລີຍເນາະ ພີ່ນ້ອງເນາະ, ມີບ່າວຕຽງທອງ ພີ່ນ້ອງ ມີບ່າວຕຽງທອງທີ່ໄປມອບສິ່ງຂອງ ຄວາມອຳນວຍຄວາມສະດວກຕ່າງໆນານາເນາະ ພີ່ນ້ອງເນາະ, ພວກນ້ຳພວກໃນ ຂອງກິນອາຫານແຫ້ງຕ່າງໆເນາະ ພີ່ນ້ອງເນາະ. ແລ້ວກະເຈ້ໜອມເນາະ ພີ່ນ້ອງເນາະ, ເຈ້ໜອມນີ້ຄືລາວເປັນຫຼັກໆເລີຍແຫຼະ ທີ່ບຸກນ້ຳ ລຸຍໄຟຄືກັນເນາະ ພີ່ນ້ອງເນາະ, ເພື່ອໄປຊັບພອດຫຼາຍໆຢ່າງເນາະ ພີ່ນ້ອງເນາະ, ສິ່ງທີ່ທາງກູ້ໄພທາງປະເທດໄທ ແລະກະທາງໜ່ວຍງານລາວເຮົານຳເນາະ ພີ່ນ້ອງເນາະ, ວ່າເຂົາຈະຕ້ອງການຫຍັງ ເພິ່ນກໍໄປຫາຊັບພອດເນາະ ພີ່ນ້ອງເນາະ, ແລ້ວກໍໄປຫາມາໃຫ້ຈົນໄດ້ທຸກຢ່າງແຫຼະ ພີ່ນ້ອງເອີຍ. ນັບແຕ່ຂອງຢູ່ຂອງກິນນະ ເພິ່ນກໍດູແລ ແລ້ວກໍເຈົ້າເມືອງເຈົ້າແຂວງທາງລາວເຮົານຳ ທີ່ເພິ່ນໄດ້ນຳສະເໜີກັນ ທີ່ເຮົາໄດ້ຟັງນຳກັນ ແລ້ວພີ່ນ້ອງໄດ້ຟັງແນວໃດແດ່ ພີ່ນ້ອງອັບເດດມາຟັງ ເວົ້າສູ່ກັນຟັງເນາະ ພີ່ນ້ອງເນາະ. ບ່າວກ້ອງກໍໄດ້ຍິນມາກັບເລື່ອງລາວແບບນີ້ ບ່າວກ້ອງກໍເຖິງວ່າຢູ່ໄຮ່ຢູ່ນາ ຢູ່ບ້ານເຮົາ ກໍເປັນກຳລັງໃຈໃຫ້ເນາະ ພີ່ນ້ອງເນາະ. ເຖິງເຮົາບໍ່ໄດ້ໄປຊ່ອຍເນາະ ພີ່ນ້ອງເນາະ, ເຮົາກໍໄດ້ມາເວົ້າມາຈາກັນ ມາຖາມຂ່າວຖາມຄາວກັນເນາະ ພີ່ນ້ອງເນາະ, ອັບເດດສະຖານະການໃຫ້ກັນເບິ່ງເນາະ ພີ່ນ້ອງເນາະ. ເພາະວ່າເລື່ອງລາວເລື່ອງນີ້ເນາະ ກໍບໍ່ແມ່ນວ່າຄົນໄທຄົນລາວເຮົາ ອອກຮອດນອກ ທາງຕ່າງປະເທດພຸ້ນ ເຂົາເຈົ້າກໍຍັງຕິດຕາມຂ່າວເບິ່ງນຳເຮົາເນາະ ພີ່ນ້ອງເນາະ. ທາງຢູ່ທາງສະຫະລັດ ທາງອາເມລິກາພຸ້ນ ພີ່ນ້ອງເອີຍ, ເພິ່ນກໍຍັງໄດ້ຕິດຕາມເບິ່ງຂ່າວບ້ານເຮົາ ຍັງອອກຂ່າວບ້ານເພິ່ນນະ ພີ່ນ້ອງເອີຍ. ແລ້ວກໍມີໜ່ວຍງານທາງຕ່າງປະເທດມາຊ່ວຍເຫຼືອນຳ ທີ່ໄດ້ມາດຳນ້ຳລົງຖ້ຳເນາະ ພີ່ນ້ອງເນາະ, ເພື່ອໄປຄົ້ນຫາຜູ້ຕິດຢູ່ໃນຖ້ຳເນາະ ເຈັດລາຍນະ ພີ່ນ້ອງ. ແຕ່ວ່າຄົ້ນພົບແລ້ວຫ້າລາຍເນາະ, ເຫຼືອອີກສອງລາຍທີ່ຍັງບໍ່ໄດ້ຄົ້ນພົບເນາະ ພີ່ນ້ອງເນາະ. ແຕ່ວ່າຫ້າລາຍນັ້ນກໍຖືວ່າບໍ່ທັນໄດ້ອອກມາເນາະ ພີ່ນ້ອງເນາະ, ຖ້າດູດນ້ຳໃຫ້ມັນລົດລົງກວ່ານີ້ເນາະ ພີ່ນ້ອງເນາະ, ເພື່ອຈະໄດ້ຂົນຍ້າຍຄົນອອກມາສູ່ບ່ອນພື້ນລາບທາງຂ້າງນອກເນາະ ພີ່ນ້ອງເນາະ. ແຕ່ວ່າທາງເຈົ້າໜ້າທີ່ ທາງນັກດຳນ້ຳອາສາເນາະ ເພິ່ນກະໄດ້ລົງໄປສົ່ງອາຫານເນາະ ພີ່ນ້ອງເນາະ, ແລ້ວກະອອກຊີເຈນເນາະ ພີ່ນ້ອງເນາະ ທີ່ຕ້ອງໃຫ້ຄົນທີ່ຢູ່ຂ້າງໃນ ເພາະວ່າຢູ່ຂ້າງໃນມັນອັບ ມັນຊື້ນເນາະ ພີ່ນ້ອງເນາະ, ເຄື່ອງນຸ່ງຫົ່ມຕ່າງໆນານາ ມັນຕ້ອງປຽກຕ້ອງຊື້ນ ເພິ່ນກໍເລີຍຕ້ອງເອົາຂອງທີ່ຢູ່ຂ້າງນອກນີ້ ທີ່ເຮົາໃຊ້ນີ້ ພີ່ນ້ອງ ຂອງຢູ່ຂອງກິນຕ່າງໆນານານີ້ ທີ່ເຮົາໄດ້ຕິດຕາມເບິ່ງນຳກັນນີ້ ພີ່ນ້ອງເນາະ. ແຕ່ວ່າເຮົາກໍເອົາໃຈຊ່ອຍ ພີ່ນ້ອງເອີຍ, ເຮົາກໍໄດ້ອັບເດດບາງຊ່ວງບາງຕອນເທົ່ານັ້ນເນາະ ພີ່ນ້ອງເນາະ, ເພາະວ່າເຮົາກ້າວກ່າຍໃນຈຸດໆນັ້ນບໍ່ໄດ້ເນາະ ພີ່ນ້ອງເນາະ, ເພາະວ່າເຮົາບໍ່ໄດ້ເຂົ້າໄປເລິກໃນບ່ອນທີ່ເພິ່ນຢູ່ເນາະ, ມີແຕ່ອັບເດດໃຫ້ເບິ່ງວ່າມີຜູ້ໃດແດ່ເນາະ ພີ່ນ້ອງເນາະ ທີ່ເຮົາ ກ່າວໄປແດ່ເນາະພີ່ນ້ອງເນາະ ແລ້ວບ່າວຕຽງ ເຈ້ນ້ອມເນາະພີ່ນ້ອງເນາະ ທີ່ເຮົາເຫັນເນາະພີ່ນ້ອງເນາະ ແຕ່ວ່າອີກຄົນທີ່ເພິ່ນບໍ່ໄດ້ເປີດເຜີຍ ທີ່ເຮົາບໍ່ຮັບຮູ້ ກໍຕ້ອງຂໍໂທດອະໄພເນາະ ທີ່ບໍ່ໄດ້ເອີ່ຍຊື່ສຽງລຽງນາມອອກໄປເບິດທຸກຄົນເນາະພີ່ນ້ອງເນາະ. ແຕ່ວ່າສິ່ງເຮົາເຫັນນີ້ ເຮົາກໍດີໃຈແລ້ວທີ່ຄົນລາວຊ່ອຍຄົນລາວ ແລ້ວກໍພໍ່ແມ່ພີ່ນ້ອງຄົນໄທຊ່ອຍຄົນລາວເຮົາເນາະພີ່ນ້ອງເນາະ ບໍ່ເກີນຈິງກັບຄຳວ່າ ສອງຝັ່ງໄທລາວເຮົານີ້ເປັນພີ່ນ້ອງກັນເນາະພີ່ນ້ອງເນາະ. ຫຼາຍໆຄົນ ບາງຄົນກໍບໍ່ຢາກເປັນພີ່ນ້ອງກັບຄົນໄທດອກເນາະ ເພິ່ນຢາກເປັນຜົວເປັນເມຍກັນພຸ້ນແຫຼະ ຢາກເປັນຄອບຄົວດຽວກັນພຸ້ນແຫຼະເນາະພີ່ນ້ອງເນາະ ຖ້າມັນເປັນໄປໄດ້ເນາະ. ແຕ່ວ່າເຮົາເຫັນເລື່ອງລາວເລື່ອງນີ້ ມັນກໍເຮັດໃຫ້ເຮົາເກັບເປັນຄວາມຊົງຈຳ ມີຄວາມຮູ້ສຶກດີໆຕໍ່ກັນຫຼາຍແຮງເນາະພີ່ນ້ອງເນາະ ຕໍ່ຄົນໄທຄົນລາວເຮົາ ຖ້າວ່າເຫດການຕົວນີ້ມັນຜ່ານໄປໄດ້ເນາະພີ່ນ້ອງເນາະ ເພາະວ່າເຮົາກໍໄດ້ຮູ້ໄດ້ເຫັນແລ້ວວ່າຄົນໄທເພິ່ນດີຈິງໆກັບຄົນລາວເຮົາ ເພິ່ນເຫັນອົກເຫັນໃຈ ເພິ່ນເສຍສະຫຼະໃຫ້ຄົນລາວເຮົາແຮງອີ່ຫຼີເນາະພີ່ນ້ອງເນາະ. ເພາະວ່າເນາະພີ່ນ້ອງເນາະ ຖ້າວ່າເພິ່ນບໍ່ຊ່ອຍກໍໄດ້ເດ້ພີ່ນ້ອງເອີຍ ແຕ່ວ່າເພິ່ນເຫັນອົກເຫັນໃຈຄົນເຮົາ ຄົນລາວເຮົານີ້ ເພິ່ນມີນ້ຳຈິດນ້ຳໃຈ ຢາກຊ່ວຍເຫຼືອຄົນລາວເຮົາ ເຮົາກໍຕ້ອງມີນ້ຳຈິດນ້ຳໃຈຕອບແທນເພິ່ນເດີພີ່ນ້ອງເດີ ຖ້າວ່າເຮົາຕອບແທນເພິ່ນໄດ້ເດີເນາະພີ່ນ້ອງເນາະ. ຖ້າເຮົາເປັນແຮງງານ ເຮົາກໍຕອບແທນດ້ວຍແຮງກາຍເຮົານີ້ແຫຼະພີ່ນ້ອງ ເຮັດໃຫ້ຜົນງານທີ່ມັນອອກ ໃຫ້ມັນໄດ້ດີທີ່ສຸດເນາະພີ່ນ້ອງເນາະ. ເຮົາໄປຂາຍແຮງງານກໍໄດ້ ເຮັດດີໆ ຢ່າໄປສ້າງຄວາມເດືອດຮ້ອນໃຫ້ບ້ານເມືອງເພິ່ນເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ພີ່ນ້ອງຄົງຈະໄດ້ເຫັນເນາະ ເລື່ອງລາວຫຼາຍໆເລື່ອງລາວເນາະ ບ່າວກ້ອງກໍນຳສະເໜີມາໃຫ້ພີ່ນ້ອງເບິ່ງ ແລ້ວພີ່ນ້ອງຊິຕິດຕາມໃຜແດ່ເນາະພີ່ນ້ອງເນາະ. ເພາະວ່າສາຍບຸນ ຫຼື ສາຍຊ່ວຍເຫຼືອນີ້ ຫຼັກໆເລີຍນີ້ ທີ່ເຮົາເຫັນມີເຈ້ນ້ອມນີ້ແຫຼະເນາະ ທີ່ເຂົ້າໄປຊັບພອດ ພີ່ນ້ອງກໍເຂົ້າໄປຕິດຕາມສະໜັບສະໜູນຊື້ສິນຄ້າຊ່ວຍລາວແດ່ເນາະພີ່ນ້ອງເນາະ. ມາໝອກມາມ່າລາວນະ ເຊັ່ນບ່າວຕຽງກໍສະໜັບສະໜູນ ເບິ່ງຄລິບວິດີໂອລາວເນາະພີ່ນ້ອງເນາະ. ຖ້າເຮົາບໍ່ມີເງິນບໍລິຈາກເນາະ ເວົ້າເລື່ອງບໍລິຈາກນີ້ບໍ່ມີແນ່ນອນເນາະພີ່ນ້ອງເນາະ. ບ່າວກ້ອງກໍບໍ່ມີ ຖືວ່າຫາເຊົ້າກິນຄ່ຳ ຫຼາຍໆຄົນກໍຫາເຊົ້າກິນຄ່ຳ ໃຄແນ່ແຕ່ຄົນທີ່ເພິ່ນຮັ່ງເພິ່ນມີ ເພິ່ນກໍບໍລິຈາກຊ່ວຍເຫຼືອຫັ້ນແຫຼະພີ່ນ້ອງ. ແຕ່ວ່າເຮົາກໍໄດ້ຕິດຕາມເບິ່ງຄ່າວໆ ຢູ່ນອກນີ້ແຫຼະພີ່ນ້ອງເອີຍ ຢູ່ຕາມໄຮ່ຕາມນານີ້ແຫຼະພີ່ນ້ອງເອີຍ ບ່າວກ້ອງກໍໄດ້ ເພາະວ່າເຮົາກໍອາໄສໄປເພິ່ງເຂົ້ານ້ຳຕາມປາ ແນວໄຮ່ແນວນານີ້ແຫຼະ. ແຕ່ວ່າປີນີ້ມັນຄົງຈະບໍ່ໄດ້ປານໃດດອກພີ່ນ້ອງເອີຍ. ເອົາໃຈສູ້ໃສ່ກັນ ແລ້ວກໍໄປເບິ່ງວິດີໂອຄ່າວໆເນາະພີ່ນ້ອງເນາະ ການຊ່ວຍເຫຼືອ ການໄປມອບສິ່ງຂອງສິ່ງຂອງໃຫ້ທາງອາສາ ແລະກໍເຈົ້າໜ້າທີ່ເນາະ ໄທລາວເຮົາເນາະພີ່ນ້ອງເນາະ ກູ້ໄພ ແລະກໍປະຊາຊົນໃນຢູ່ຈຸດໆນັ້ນ ຂອງຄອບຄົວທີ່ເພິ່ນຕິດຢູ່ໃນຖ້ຳເນາະພີ່ນ້ອງເນາະ. ຄົນທີ່ຕິດຢູ່ໃນຖ້ຳ ພີ່ນ້ອງຄົງຈະເຫັນຫຼາຍຄົນແຮງເນາະພີ່ນ້ອງເນາະ ທີ່ໄປຮັບ ບາງຄົນກໍໄປຮັບເງິນເນາະ ທີ່ເຂົາເຈົ້າບໍລິຈາກມາ ແລ້ວກໍທາງສະພານບຸນເພິ່ນກໍໄປມອບໃຫ້ເນາະ ເຊັ່ນບ່າວຕຽງທອງ ເຈ້ນ້ອມເນາະ ເພິ່ນກໍເປັນສະພານບຸນ ແລ້ວກໍໄປມອບເງິນໃຫ້ຄອບຄົວທີ່ ຄົນທີ່ຕິດຢູ່ໃນຖ້ຳເນາະພີ່ນ້ອງເນາະ. ອັນນີ້ກໍເປັນສິ່ງດີໆເນາະພີ່ນ້ອງເນາະ ທີ່ເຮົາໄດ້ເຫັນໃນສື່ໂຊຊຽວເນາະພີ່ນ້ອງເນາະ ແລ້ວກໍເຫັນທີ່ຄົນລາວມີນ້ຳໃຈ ຄົນໄທມີນ້ຳໃຈຕໍ່ກັນແລະກັນເນາະພີ່ນ້ອງ. ພີ່ນ້ອງຄິດເຫັນຈັ່ງໃດເນາະພີ່ນ້ອງເນາະ ແລ້ວກໍໄປເບິ່ງວິດີໂອລວບລວມມາໃຫ້ພີ່ນ້ອງໄດ້ເບິ່ງ ວ່າມັນເປັນຈັ່ງໃດແດ່ເລື່ອງລາວເນາະ. ບາງຄົນກໍບໍ່ໄດ້ເຫັນນະ ບ່າວກ້ອງກໍຊິລວບລວມມາໃຫ້ພີ່ນ້ອງໄດ້ເບິ່ງນຳກັນເດີພີ່ນ້ອງເດີ ໄປຕິດຕາມເບິ່ງນຳກັນເດີພີ່ນ້ອງເດີ. ພຸ້ນນະ ທາງເຮົາຊິໄປແບກນ້ຳໄປຊ່ວຍຄົນລະເລັກຄົນລະນ້ອຍ ເພາະວ່າອັນນ່າ ອ້າຍນ້ອງທະຫານໜ່ວຍງານໃດທີ່ແບກຂຶ້ນໄປ ມັນກະເມື່ອຍແລ້ວ ເຂົາເຈົ້າໄດ້ຈັກກີ່ຮອບແລ້ວ. ແມ່ນ ຢູ່ເທິງນາ ນ້ຳຂາດບໍ່ໄດ້ເດ້ ເພາະວ່າຢູ່ເທິງນາບໍ່ມີນ້ຳກິນ. ພຸ້ນ ຍ່າງຂຶ້ນໄປເທິງແລ້ວຍ່າງລົງຫ້ວຍຂຶ້ນພູ. ເຮີລຳມາດ້ວຍເດີ ນີ້ເຈ້ນ້ອມຊິມາມອບເງິນ 56 ລ້ານໃຫ້ກັບອັນນ່າ ຜູ້ປະສົບໄພທີ່ຕິດຢູ່ໃນຖ້ຳ. ໂຕນີ້ນ້ອມຈະເປັນຕາງໜ້າໃຫ້ກັບເອື້ອຍນ້ອຍ ເອື້ອຍນ້ອຍນີ້ເລີຍນີ້ ຕາງໜ້າໃຫ້ກັບເອື້ອຍນ້ອຍ. ຢາກີ້ເມີກະມູລເອື້ອຍນ້ອຍ ບໍ່ແມ່ນກະມູລ ເມີແຮມ ແຮມນີ້ນະ ເມີລົງພື້ນທີ່ແລ້ວຕາງໜ້າຢູ່ ອັນບໍ່ເດ້ ຢາກີ້ ເດກົນລະ 8 ລ້ານ ກີ້ ຍົກ ເດກົນລະ 8 ລ້ານ ກີ້ເດບາ ສູ້ໆ ຢາກີ້ນ້ອມໄດ້ສະໜັບສະໜູນ ດ້ວຍເອົານ້ຳໃຈເອື້ອເຟື້ອ ມຸກຂອບເຈີ ອາຍຸໝັ້ນຂວັນຍືນ ອັນຢາກເຖົ້າຢາກແກ່ FC ອັນເບິ່ນເຕັກເລີກໂຫ ເບິ່ນໄດ້ຄ້າຂາຍງານອອກງານທານ ຈິດໃຈ ຫຼາຍໆ ເຮີຮັ່ງເຮີມີ ລຳເຮົາບໍ່ຈະເບິ່ງເອົາພໍ່ເອົາແມ່ ເມືອໜ້ານະລຸງເດີ. ບໍ່ເປັນຫຍັງ ບໍ່ເປັນຫຍັງ ສູ້ໆເດີ. ຈັກໜ້ອຍເຂົາເຈົ້າກະອັນນ່າ ອອກມາໄດ້ແລ້ວ ຈັກໜ້ອຍນະ. ຂອບໃຈເດີ. ອັນນ່າ ແລ້ວນີ້ກະອວຍພອນອັນນ່າ ອວຍພອນໃຫ້ເອື້ອຍນ້ອຍແດ່ ອວຍພອນໃຫ້ເອື້ອຍນ້ອຍແດ່. ອັນນີ້ເປັນເງິນຂອງເອື້ອຍນ້ອຍ. ຂອບໃຈຫຼາຍໆເດີ ຢູ່ດີມີແຮງເອື້ອຍນ້ອຍເດີ ຂອບໃຈຫຼາຍເດີ ເຮີລ່ຳເຮີລວຍເດີ ຂໍຊ່ອຍເຮົາແດ່ ສູ້ໆເນີ. ນີ້ລະນ້ອງກໍຈະເບືອນຮຽນແລ້ວ ນີ້ລະ ໃຈ. ອັນນີ້ມອບເຄື່ອງລອບທີເທົ່າໃດລະເຮົານະ? ລອບທີສາມ. ຄັນໄລ່ລວມນີ້ບໍ່ລອດສີ່ ຫຼື ອັນນ່າ ໄລ່ແລ້ວ ເປັນນ້ຳ ເປັນອັນນ່າ ເຂົ້າສານເຮົາກໍໄດ້ມອບແລ້ວ ແລະ ມື້ນີ້ວັນທີຫຍັງເກາະ? ມື້ນີ້ວັນທີ 29 ກໍຍັງມອບສົມທົບໃຫ້ຢູ່ ທາງອັນນ່າ ກູ້ໄພທາງເທິງ ແລະ ເຄື່ອງໂຕນີ້ແມ່ນຈະໄປຮອດກູ້ໄພຄົນໄທຢູ່ເທິງເລີຍໂຕນີ້ນະ. ມອບສະເພາະອັນນ່າ ໜ່ວຍກູ້ໄພທີ່ຢູ່ໃນຖ້ຳເດີ ໂຕນີ້ເດີ. ນີ້ຈະມີອາຫານແຫ້ງຕ່າງໆ ມະຍຸມະຍະ ແລະກະເຄື່ອງໂຕນີ້ເປັນໃຫ້ 20 ແພັກໂຕນີ້ນະ ເຈ້ນ້ອມຈັດສັນມາເອງເລີຍ ໃຫ້ 20 ແພັກ. ຈະຂຶ້ນພູນີ້ນະ ລອບທີເທົ່າໃດລະນີ້ນະ? ຂຶ້ນລົງ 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 ເນີ. ແມ່ນ ເຈັດ ແປດ ລົງມາ. ໂອ້ ເໝືອນແນວຊິເວົ້າ ພໍດີ ບໍ່ເປັນຫຍັງ ພໍດີຫຼຸດຫຸ່ນ ພໍດີກັບວຽງຈັນນີ້ແມ່ນ ນີ້ຄືຫຸ່ນ ອັນນ່າ ຄົນທີ່ຊື້ ຄົນທີ່ກິນກາເຟເນຈາກີບເລີຍແຫຼະ ນີ້ນະ. ອັນນີ້ຈະມອບໃຫ້ທາງກູ້ໄພໂດຍສະເພາະເລີຍເດີ ໂຕນີ້ເດີ. ຈັກໜ້ອຍຊິຂຶ້ນເມືອ ຕອນນີ້ແມ່ນຕ້ອງການຮັບປະທານອາຫານ ເພາະວ່າຕັ້ງແຕ່ມື້ວານນີ້ຍັງບໍ່ໄດ້ຮັບປະທານອາຫານເລີຍ. ໂທ້ ສະບາຍດີເດີ. ລົງມາແລ້ວບໍ່? ບໍ່ຖ້າກັນ. ຖ່າຍຮູບ ຮະ? ຖ່າຍຮູບ ເອີ ມາ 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 ໂອເຄ ຮະ? M100 M100 ຮະ? ໂທລະສັບມີ ຮະ? ໂທລະສັບອີສົມມື້ນີ້ ຕິດຕາມ ອັນນີ້ແຮງເມື່ອຕອນສວຍແຮງບົດອັນແລດ. ໂດຍ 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 ວ້າ ໂອ້ຍ ມາຈັບກ້ອງກໍຢາກນອນຄືກັນເດ້. ເອົາ ຂອບໃຈ ຂອບໃຈ. ໂດຍ ໂດຍ ໂດຍ. ເອົາ ຂອບໃຈ. ໂດຍ ໂດຍ ໂດຍ. ຂອບໃຈ ຂອບໃຈ. ພີ່ນ້ອງເອີຍ ໄດ້ຢູ່ ຖືວ່າສຸດຍອດເນາະ ແຕ່ກໍເມື່ອຍແມ່ນບໍ່? ແມ່ນລະ. ໂດຍ. ສອງ ສອງລອບເອີຍນີ້ ສອງລອບແຫຼະ. ເອີ ລອບທີສາມ ເອີ ສາມນີ້ເນາະ ເມົາແລ້ວຍັງຈື່. ຢູ່ດີມີແຮງເດີ ໃຫ້ເດີ. ໂອ້ຍ ໂດຍ ໂດຍ ໃຫ້ເອົາ ສູ້ຊົນໄປນຳກັນ ມົກຂອບຫໍຫຼາຍໆ ເນາະ ເດີນຍ່າງແດ່ ມັນຈັ່ງແຂງແຮງແດ່ ພີ່ນ້ອງເອີຍ. ໃນເມື່ອຍ ເອົາ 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 ພີ່ນ້ອງເອີຍ. ປາກ ລາວບໍ່ປາກ ໂອ້ ປາກບໍ່ເປັນ. ໂອ້ ບໍ່ກິນກໍເມື່ອຍ. ໂດຍ ຮະ ໂອ້ຍ ໂອ້ ໂດຍ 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 ໂທ້ ຮຽບຮ້ອຍແລ້ວບໍ່? ສອດເລີຍເນາະ. ໂອ້ ໂອເຄ ພີ່ນ້ອງເອີຍ ສຸດຍອດຫຼາຍ ສຸດຍອດຫຼາຍ ສະແຄບ ໄປເລີຍ ໄປເລີຍ ໄປເລີຍ. ໄປ ໂອ້ ໂດຍ ໂດຍ ຢູ່ດີມີແຮງ. ເຈົ້າ ຖ່າຍຮູບມາເລີຍ ຂ້ອຍຈະຮັກເຈົ້ານະ. ເອີ ເອີ ເລົ່າເດ້ ມາ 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 ໄປກັນ. ເອົາ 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 ໄປມາເລີຍ. ຖ່າຍໃຫ້ລາວແດ່. ເອີ ບໍ່ ຢືນນຳເຈົ້າເດ້. ໂດຍ ໄດ້ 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 ມາ ມາ ມາ. ຂ້ອຍຕິດຕາມເພຈຢູ່. ໂອເຄ ແຊ ແຊ. ເພຈລະຢາກໃຫ້ເຈົ້າລວຍຄືອັນບ່າວວິນນັ້ນນະ. ໂດຍ ໂອ້ ເຮົາຢາກລວຍຢູ່ໃດ໋ອ້າຍ. ຄົນນ້ຳໃຈນະ ຢາກໃຫ້ລວຍ. ໂດຍ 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 ໂດຍ. ເອີ ສາທຸເດີ. ຄັນລວຍນີ້ເຈົ້າແຮ່ງຊິໄດ້ຊ່ວຍຄົນຫຼາຍ. ໂດຍ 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 ຄິດຢູ່ ຢາກຖືກເລກຢູ່ເດີ. ປ້າ ຂຶ້ນມາແຕ່ຖ້ຳບໍ່? ແມ່ນ. ປ້າ ໜາວເປັນໜາວ ພີ່ນ້ອງເອີຍ. ສະບາຍດີອ້າຍ ສະບາຍດີ. ເຄີຍຕິດຕາມຢູ່. ທາງຊອດນະເນາະ. ແມ່ນ. ດີເດີ. ສະບາຍດີ ສະບາຍດີ. ສະບາຍດີເຈ້. ເອົາ ໂອ້ຍ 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 ຮະ ໂອ້ຍ ເອົາ M100 ບໍ່? M100 ກ່ອນມາ. ພີ່ນ້ອງເອີຍ ຮະ ໂອ້ ຮ່າງກາຍຫົວໃຈເກີນຮ້ອຍວະ. ໂດຍ ເກີນຮ້ອຍ ເກີນຮ້ອຍ. ຄືວ່າຍັງບໍ່ໄດ້ນອນສາມມື້ແລ້ວ. ຢາກກິນສະປາເກັດຕີ. ຮະ ມັນບໍ່ມີຫັ້ນແລ້ວ. ໂດຍ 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 ເຈ້ ເອົາ M100 ກ່ອນນີ້. ຂອບມົກຂອບໃຈເດີ ໂອ້ ພີ່ນ້ອງເອີຍ. ຊື່ນໃຈ. ໂດຍ. ເພີ່ມພະລັງ. ຊິໄດ້ກັບມື້ນີ້ບໍ່? ສູ້ໄປນຳດຽວ. ຮະ ກິນ M100 ລະສັ່ນ. ບໍ່ ແຕ່ບໍ່ໄດ້ກິນ ຕອນນີ້ກໍຍັງສັ່ນຢູ່ເນາະ ເບິ່ງຊົງເນາະ. ສັ່ນສູ້. ຍັງຊິລົງອີກຢູ່ບໍ່? ຍັງຊິລົງຢູ່. ໂອ້ ໃສ່ເກຍໄປ. ພາມານຳໝູ່ເມືອ. ສູ້ເດີ ສູ້ເດີ ຂອບມົກຂອບໃຈເດີ ອ້າຍນ້ອງເຮົາຊ່ອຍກັນ. ອັນນີ້ເພິ່ນຈົກອັນນັ້ນບໍ່? ຈົກບ່ອນທີ່ເອົານ້ຳຂຶ້ນ. ທຳເໜືອຢູ່ເມືອງສະເບົາ. ສະບາຍດີ ສະບາຍດີອ້າຍ ສະບາຍດີ ຢູ່ດີມີແຮງ. ຕິດຕາມຢູ່ເດີນີ້ເດີ. ໂດຍ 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 ສະບາຍດີ ສະບາຍດີ. ໂທ້ ເພິ່ນກຳລັງຊິດູດນ້ຳຂຶ້ນບໍ່? ແມ່ນແຫຼະ. ໂອ້ ໂດຍ ໂດຍ ມາ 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 ຖ່າຍຮູບເດີ. ມາ ມາ. ມາຖ່າຍຮູບອ້າຍ ຍ່າງເອົາເອງກໍໄດ້. ໂດຍ ໂດຍ ໂດຍ. ແກຕົວໄປກຽມໝົດເດືອນ. ໂອ້ ດີໃຈ ດີໃຈ. ຖ້າແຕ່ເຂົາລຶງສາຍສັນຍານເຂົ້າໄປ ສັນຍານອິນເຕີເນັດນະ ເຂົ້າໄປແລ້ວ ເຂົາຈຶ່ງຊິປະສານຫາດຽວດູດນະ. ໂອເຄ. ດຽວນີ້ນີ້ສຳເລັດແລ້ວ ທີ່ເຮົາເຂົ້າໄປເຮັດສຳເລັດແລ້ວ. ມັນ ນ້ຳຍັງຫຼາຍບໍ່? ຄິດວ່າເອົາອອກ ເອົາອອກ ມັນບໍ່ໄດ້ຫຼາຍ ບໍ່ໄດ້ຫຼາຍ. ເອົາອອກເຕັມນີ້ມັນເບິດບໍ່? ບໍ່ເຕັມ ໜ້ອຍດຽວໜຶ່ງນະ. ເຮົາດູດປະມານ 2 ຊົ່ວໂມງນີ້ ທໍ່ສ່ຳນີ້ສາມາດນີ້ ໂອ້ ສາມາດໄຫຼແລ້ວ. ຖ້າເຮົາເບິ່ງ ຖ້າວ່າມັນມາແຮງນີ້ ບໍ່ເກີນ 2 ຊົ່ວໂມງ ຍັງປະມານ ສາມາດເຂົ້າໄປເອົາເຂົາໄດ້ແລ້ວ. ໂອ້ ຊິຮອດເຂົານະ ຍັງປະມານ 20 ແມັດ ຊິຮອດເຂົານະ ຍັງສ່ຳນີ້ໄປຫັ້ນແຫຼະ. ອໍ ດຽວນີ້ບໍ່? ແມ່ນແລ້ວ. ດຽວນີ້ນະ ເຂົາຍັງ ໂອ້ຍ ນ້ຳເຕັມ ນ້ຳເຕັມ ແລ້ວມາ ເຮົາເລີຍຊິໃຊ້ໂຕນີ້ດູດ ດູດໄດ້ແລ້ວ ແລ້ວເຮົາຈຶ່ງຊິຍ່າງເຂົ້າໄປເອົາເຂົາ. ເຂົາກໍເຂົາສົ່ງອາຫານໄດ້ແລ້ວ. ໂອ້ ໂດຍ ໂດຍ ໂອ້ ດີໃຈ ດີໃຈ. ນ້ອງນະ ບ່າວຕຽງຊິມາ. ໂອ້ ອ້າຍຕິດຕາມຕະຫຼອດ ຕິດຕາມໝົດ ເຂົາໄປມຸມເລີຍແຈເລີຍ. ເອົາ ຈັ່ງໃດກໍດີໃຈນຳເດີ. ໂດຍ ໂດຍ ໂດຍ. ໄດ້ເຈີເພິ່ນແລ້ວເດີພໍ່ເດີ. ໂດຍ ຂອບໃຈ. ໂອ້ ດີໃຈນຳເດີ. ໂອ້ ດີໃຈ ດີໃຈ ເຮົາກໍໄດ້ ພີ່ນ້ອງເອີຍ. ເອົາ ມີແຕ່ບ່າວຕຽງກໍດຽວຢູ່ເບິ່ງນຳເພິ່ນຈັກເລັກຈັກນ້ອຍ ເພາະວ່າຖ້າເພິ່ນດູດນ້ຳດູດຫຍັງກໍໜ້າຈະນຳໂຕເພິ່ນອອກມາໃນຄືນນີ້ເນາະ. ຈັ່ງໃດກໍຂໍຂອບມົກຂອບໃຈ ຂອບຄຸນ ຂອບຄຸນຫຼາຍໆ FC ເບິດທຸກຜູ້ທຸກຄົນເດີ ທີ່ຕິດຕາມ ແລະ ໃຫ້ກຳລັງໃຈໂດຍຕະຫຼອດມາ ພີ່ນ້ອງເອີຍ. ໄດ້ຕິດຕາມຕໍ່ໄປວ່າຊິເປັນແນວໃດ ກໍບ່າວຕຽງຊິອັບເດດໃຫ້ພີ່ໃຫ້ນ້ອງໄດ້ເບິ່ງເພີ່ມຕື່ມເນາະ. ສຳລັບມື້ນີ້ກໍຂໍໂຕຈົບຄລິບໄວ້ພຽງສ່ຳນີ້ກ່ອນ. ຢູ່ດີມີແຮງ ພີ່ນ້ອງເອີຍ.